ເຫັດຫຍັງເກາະ? ເຂົາເຈົ້າຮ້ອງເຫັດຫຍັງ? ເຫັດຫຍັງເກາະ? ນາງຟ້າ. ເຫັດນາງຟ້າ. ເຫັດນາງຟ້າ. ອັນນີ້ຫັ້ນນະ ຂີ້ເລື່ອຍ. ຂີ້ເລື່ອຍກັບຫຍັງນີ້? ຂີ້ເລື່ອຍກັບປູນ. ປູນ ເຂົ້າ. ປູນ ປູນເຂົ້າ. ປູນກັບເຂົ້າ. ເຂົ້າ ເຂົ້າຫຍັງ? ເຂົ້າປາຍ. ເຂົ້າປາຍ. ມີເຂົ້າອັນນີ້. ບາດນີ້ຫຼັງຈາກເອົາປູນກັບເຂົ້າກັບຝຸ່ຍ ມີຝຸ່ຍເດ້. ຈັກ ບໍ່ໄດ້ມີບໍ່? ມີແຕ່ເຂົ້າ ປູນ ຂີ້ເລື່ອຍ ຍັດໃສ່ຖົງ. ເອົາ ຜູ້ຖ່າຍແຫຼະ. ເອົາ ຖ່າຍຢູ່ນີ້ເດ້. ເຮົາກໍເປັນພາບ. ເອົາ ເພິ່ນຕຳໄວ້. ເບິ່ງຫັ້ນນະ ຕຳໄດ້ລະ. ແລ້ວບັດຫຼັງຈາກຕຳແລ້ວໄປໃສ່ຫົວໃຈ. ໂຕຊິໄປເຮັດຊະບໍ? ກໍມາຖາມກັນກະດອກ. ເຮັດແລ້ວກໍໃຫ້ບັດເຂົາເຈົ້າຢາກຕັດຕໍ່ໄປໃສ່ອັນນັ້ນ ແລ້ວກໍຖ່າຍເຂົາເຈົ້າເບິ່ງ ເຂົາເຈົ້າກໍມີຄວາມສົນໃຈແມ່ນຫຍັງ ແລ້ວເຂົາເຈົ້າກໍໂທມາພີ້ ກໍ ຊິອອກທີວີ. ມີຜົນປະໂຫຍດຫຼາຍບ່ອນ ເຫັນບໍ່? ໃຫ້ເຂົາເຈົ້າມາເບິ່ງພີ້ກໍເປັນການທ່ອງທ່ຽວ. ຊິອອກທີວີແມ່ນບໍ່? ເອົາອອກທີວີເມກາ. ຢູ່ເມກາບໍ່ມີໄດ້ເຫັນ. ທີ່ບັດນີ້ຫຼັງຈາກອັນນີ້ແລ້ວມັດ. ນ້ອຍກໍຍັງຕຳ ຕຳມັດ. ຕຳໃຫ້ມັນແໜ້ນ ຕຳໃຫ້ແໜ້ນ ຫຼື ຕຳໃຫ້ມັນແໜ້ນ. ແລ້ວມັດ ມັດໃຫຍ່ສ່ຳໃດ? ແລ້ວຫຼັງຈາກມັດແລ້ວໄປປຸ ອັນ ໄປອັນນ່າ ໄປໜຶ້ງ. ໄດ້ຫຼາຍເລີຍ 40 50 ປີ ໜຶ້ງ ນີ້ມັດແບບຢູ່ນຳກະຕ່າຫັ້ນ. ແລ້ວໜຶ້ງ 2 ຊົ່ວໂມງ 2 ຊົ່ວໂມງ ແລ້ວກໍໄປເບິ່ງ ແສນໜຶ່ງ. ຮະ? ໄປ ເຈົ້າກໍພາໄປເບິ່ງດູ ໄປໜຶ້ງບໍ່? ທ່ອງທ່ຽວ ກໍປ່ອຍເປັນຮູໄປຊີ້ເນາະ. ເຈົ້ານະ ມັນຊິອອກແຕ່ເທົ່ານັ້ນບໍ່? ຮະ? ຊິອອກແຕ່ເທົ່ານັ້ນບໍ່? ບໍ່ອອກຫຼາຍກວ່າຫັ້ນບໍ່? ອອກຫຼາຍນັ້ນ ມັນບໍ່ທັນອອກ. ມັນອອກມາກໍເປັນອັນນີ້ແຫຼະເນາະ ນີ້ ເຫັນເດ້ນີ້ ນີ້ຕົວໜຶ່ງຢູ່ນີ້ເດ້. ແລ້ວບາດນີ້ ມັນອອກງາມໄດ໋ ມັນອອກ. ນີ້ເດ້ນີ້ ໂອ້ ງາມຂະໜາດເລີຍນີ້ເດ້ນີ້. ຄັນຫຼັງຈາກມັນອອກແລ້ວແຫຼະ ມັນອອກແລ້ວປະໄວ້ຊີ້ເລີຍ ມັນອອກຕະຫຼອດເລີຍບໍ່ ຫຼືວ່າຕ້ອງແກະຖົງໃໝ່? ແລ້ວເຮົາ ວິທີເຮັດ ເຮົາກໍປິດເອົາ ແລ້ວກໍມັນກໍອອກອີກ. ອໍ ປິດແລ້ວຍັງຊິອອກໃໝ່ອີກເດີ. ອໍ ປິດແລ້ວອອກອີກ. ແຕ່ວ່າທາງຕົວນັ້ນເລີ່ມໃໝ່ບໍ່? ເພື່ອຊິໄດ້ຖົງໜຶ່ງນີ້ມັນ ຖົງໜຶ່ງນີ້ອັນນັ້ນ ເພື່ອຖົງນີ້ໃຊ້ໄດ້ຈັກປີ? ກໍບໍ່ໄດ້ຈັກປີ ເຈົ້າ 2 ເດືອນ ເດືອນໜຶ່ງ 2 ເດືອນ ເຂົາເຈົ້າກໍຖ່າຍ ຖ່າຍແລ້ວກໍເອົາໃໝ່ ເອົາໃໝ່ມາໃສ່. ຂີ້ເລື່ອຍ ຂີ້ເລື່ອຍເອົາຂີ້ເກົ່າ ເອົາຂີ້ເກົ່າບໍ່ ຫຼືວ່າອັນໃໝ່? ເອົາອັນໃໝ່ນັ້ນແຫຼະ. ອໍ ເອົາອັນຈຸໜຶ່ງນະມາເຂົ້າ. ອໍ ບັດຈຸທາງພຸ້ນເດ້ ມີຫຍັງຫັ້ນນະ ໂຕໃຫ້ໃໝ່ ຖິ້ມແລ້ວອັນນັ້ນ ຖິ້ມແລ້ວ. ອໍ ຈຸນັ້ນແມ່ນຈຸໝົດແລ້ວເນາະ. ອັນນີ້ແປວ່າຕຽມຊິອອກແມ່ນບໍ່? ໂອ້ ເຮັດໄດ້ຈັກ ເຮັດໄດ້ຈັກອັນເນາະ ອັນນີ້ເນາະ ແຕ່ລະເທື່ອ ແຕ່ລະເທື່ອນະ ເຮັດໄດ້ຈັກອັນ? ໜຶ່ງຖານ ສອງຖານ ສາມຖານ ສີ່ຖານ ມີສີ່ຖານ ຖານໜຶ່ງ ຖານສອງ ຖານສາມ ແລະ ຖານສີ່ຢູ່ຫັ້ນ. ອອກແລ້ວ ກຳລັງອອກ. ໂອ້ ງາມ ກຳລັງອອກມາຫັ້ນ. ຕ້ອງມັນຢູ່ໃນຄວາມມືດບໍ່ ຫຼືວ່າຕ້ອງຢູ່ໃນມັນບ່ອນນັ້ນນະ? ໃຫ້ມັນມືດບໍ່ ຫຼືຈັ່ງໃດ? ແບບນີ້ແຫຼະນີ້ ສ່ຳນີ້ກໍໄດ້ເນາະ. ເອົາໄວ້ນອກມັນ ບໍ່ໃຫ້ຖືກລົມ ບໍ່ໃຫ້ຖືກລົມ. ໂອ້ ຖືກລົມບໍ່ໄດ້ ມັນຖືກລົມມັນລະບໍ່ອອກ. ອັນນີ້ມັນບໍ່ອອກນຳລົມ ກະແດງລົມ. ມັນປະຊຸມ ຮ້ອນເອົາ ມັນລະອອກ. ໂອ້ ເບ້ຍມັນນະ ເອົາໃສ່ແລ້ວກໍເອົາໄປໄວ້ ເຂົ້າໄວ້. ຫຍັງກໍເອົາຢາໃສ່ກໍ ຍັງບໍ່ທັນໃສ່. ໃສ່ຫຍັງກໍ? ຢາ ຢາ ຕ້ອງສີໃສ່ ຢາເຊື້ອເຫັດນະ. ໂອ້ ຢາເຊື້ອໃສ່ ຢາເຊື້ອເຫັດຫັ້ນເປັນນ້ຳບໍ່? ຈັກແມ່ນບໍ່ ຂ້ອຍກໍບໍ່ທັນເຫັນ ຂ້ອຍກໍຮຽງມາເຫັນເຂົາເຈົ້າ. ເຂົາເຈົ້າໄປນຳເອົາມາຄູ່ອີ່ນີ້. ໃຊ່ ບໍ່ຄ່ອຍນີ້ ເຂົາເຈົ້າໄປນຳເອົາມາຄູ່ອີ່ນີ້. ແຕ່ວ່າເດືອນໜຶ່ງ ແປວ່າເຮັດໄດ້ ແປວ່າເບິດປີເລີຍແມ່ນບໍ່? ເອີ ເບິດປີ. ບັດຍາມໜາວກໍ ຍາມໜາວກໍເປັນບໍ່? ບໍ່ມີຢຸດ ວັນຢຸດເລີຍບໍ່? ບໍ່ມີຢຸດເລີຍບໍ່? ແຕ່ເຮັດຕະຫຼອດເບິດປີເລີຍບໍ່? ເຮັດ ເຮັດຕະຫຼອດເບິດປີ. ອໍ ແລະ ປາກົດວ່າເດືອນໜຶ່ງນີ້ມັນໄດ້ຫຼາຍປານໃດ? ຫຼາຍ ຈັກເຂົາເຈົ້າ ຈັກນຳເຂົາເຈົ້າ. ວ່າເພິ່ນຂາຍອັນນັ້ນໄດ້ຫຼາຍກໍໃຫ້ ບໍ່ໃຫ້ເຮັດຫຼາຍໆ ແລ້ວບໍ່ອັນນັ້ນເລີຍ. ຮະ? ຂາຍດີ ເຮັດ ໃຜເຮັດບໍ່ໄດ້ ໃຜບໍ່ເຮັດຕິເນາະ ໃຜບໍ່ເຮັດຕິເຮັດ. ຮະ? ໂອ້ຍ ເຈົ້າໂຕນ້ອຍໂພດແລ້ວບໍ່ເຫັນເວີຍ. ໂອ້ ໄດ້ບັກເຂົ້າຫຼາມມາກິນ ຄັກໆໆ. ຂ້ອຍວ່າຊິໃຫ້ເດັກນ້ອຍໄປເອົາຢູ່ໄດ໋ຫັ້ນນະ ບັກເຂົ້າຫຼາມນະ. ຈັກແຫຼະ ບໍ່ຮູ້ລະ ໃຫ້ເຂົາໄປຊອກເອົາ. ຄືບໍ່ຖ່າຍຫວາ? ອັນນີ້ແມ່ນເຮັດໝ້ຽງຫຍັງເກາະ? ໝ້ຽງໂຄນເນາະ. ໝ້ຽງໂຄນ. ອັນນີ້ແມ່ນໝ້ຽງໂຄນເດີ ກຳລັງເຮັດໝ້ຽງໂຄນກິນນີ້ນະ. ກຳລັງເຮັດ. ອັນນີ້ນີ້ ແນະນຳກ່ອນ ແນະນຳອັນນີ້. ອັນນີ້ ບອກຈັ່ງໃດເນາະ ແມ່ຄ້າຂາຍເກີບ. ອັນນີ້ແມ່ນຊື່ຫ້ຽມເດີ ໂຫດຫ້ຽມທີ່ສຸດນີ້ນະ. ຫ້ຽມ ຫ້ຽມ. ຕໍ່ມານີ້ເປັນແມ່ ແມ່ຄ້າຂາຍເຫັດອັນນີ້. ແມ່ນຫຍັງ? ເຈົ້າຂອງບໍລິສັດເຫັດ ເຈົ້າຂອງບໍລິສັດເຫັດ. ເວົ້າພິລຶກຫຼາຍ. ຂອງຟາມເຫັດ. ເຈົ້າຂອງຟາມເຫັດ. ເວົ້າພິລຶກຫຼາຍ. ເອົ້າ ກໍອັນນ່າ ແຕ່ກ່ອນເພິ່ນເຮັດ ເຄີຍເຮັດຫຍັງເກາະ ເຮັດ ເຈົ້າວ່າ ຟາມໄກ່ ຟາມໄກ່ ຟາມເປັດ ຟາມໝູ ເພິ່ນບອກ ຟາມໝູ ຟາມເຫັດກໍມີ. ປ່ຽນຕະຫຼອດກິດຈະການນະ ບໍ່ເຫັນລວຍ. ຂາຍສິ້ນກໍແມ່ນ. ຂາຍ ປ່ຽນນະ ຂ້າໄປອັນນັ້ນ. ຂ້າໄປໃສ? ໄປເຝົ້າຮ້ານໃຫ້ນ້ອງສາວໄປລະຄອນ. ອໍ ໄປນະຄອນເພິ່ນນີ້. ເອົາ ບໍ່ເອົາຫຼັກອັນນີ້ມາໄວ້. ປາກົດວ່າເຫັດນີ້ນະ ໄດ້ເດືອນໜຶ່ງຫັ້ນ ໄດ້ເດືອນໜຶ່ງກະວ່າຫຼາຍປານໃດ? ຈັກກິໂລຫັ້ນ? ຈັກກິໂລ? ປາກົດວ່າຖືວ່າທິດໜຶ່ງໄດ້ຈັກກິໂລ? ເດືອນໜຶ່ງມັນຫຼາຍໂພດ ມັນບໍ່ຢາກໃຫ້ຊິຄິດອອກມາ. ໄລ່ເປັນເດືອນລະດີກວ່າ. ເດືອນເປັນຈັກກິໂລ? ເດືອນໜຶ່ງປະມານ 30 ກິໂລ. 30 ກິໂລ. ຫາກມັນແລ້ວແຕ່ເຮົາເຮັດໜ້ອຍເຮັດຫຼາຍ ຄັນເຮົາເຮັດຫຼາຍມັນກໍໄດ້ຫຼາຍ. ບັດຂາຍແບບ ຂາຍໃຫ້ຕະຫຼາດ ຫຼືຂາຍໃຫ້ອັນນ່າ ສົ່ງໃຫ້ແມ່ຄ້າ ເຂົາເຈົ້າວາງຂາຍຢູ່ຕະຫຼາດ. ອໍ ແບບສົ່ງແບບ ໄດ້ຂາຍດີບໍ່ນັ້ນ? ເຮົາຂາຍສົ່ງ ບໍ່ແມ່ນຂາຍຍ່ອຍ. ຂາຍສົ່ງ ເອົາອອກໄປສົ່ງໃຫ້ເຂົາເຈົ້າເລີຍ. ຂາຍດີແທ້ ຄົນງາມຈັ່ງໃດຊິຂາຍບໍ່ດີ. ແຕ່ວ່າເຂົາອັນນ່າ ເຂົາຕີລາຄາເອງ ເຂົາເອງເລີຍບໍ່ວ່າ? ບໍ່ແລະ ເຮົາແຫຼະ. ເຈົ້າມີແຕ່ໃຫ້ເປີເຊັນເຂົາເຈົ້າຊື້ບໍ່? ເຂົາເຈົ້າໄປຂາຍເອົາກຳໄລຈັ່ງຊີ້ນະ. ອໍ ວ່າແລ້ວໄປຂາຍໃຫ້ເຂົາແລ້ວນະ. ສົມມຸດວ່າໃນມື້ໜ້າເຂົາຂາຍບໍ່ເບິດເດ້ຊະ? ກໍເລື່ອງຂອງເຂົາແລ້ວ. ແປວ່າເຈົ້າຕີລາຄາສ່ຳນີ້ ອັນກິໂລ ແລ້ວເຂົາເຈົ້າຊື້ພໍແຮງແລ້ວນະ. ເຈົ້າຊື້ກໍໄດ້ ເຂົາເຈົ້າຊື້ນຳເຮົາຈັ່ງຊີ້ນະ ເຮົາກໍໄດ້. ແລ້ວເຮົາເປັນເຖົ້າແກ່ໃຫຍ່ ເຂົາບໍ່ໄດ້ລະອຽດຄືຢູ່ເມືອງນອກເດ້. ເຮົາເປັນເຖົ້າແກ່ໃຫຍ່ ເຮົາເປັນເຖົ້າແກ່ໃຫຍ່ ແລ້ວແຕ່ເຈົ້າຊິຂາຍໄດ້ບໍ່ໄດ້ນະ. ເຈົ້າຂາຍບໍ່ໄດ້ ບໍ່ໄດ້ເລື່ອງຂອງເຈົ້າ. ຂາຍໄດ້ກໍເຈົ້າໄດ້. ອົດເຊັບເຈົ້າຄືວ່າງຽບເຫງົາແທ້. ຄັນຜູ້ໃດສົນໃຈຢາກເປັນເຖົ້າແກ່ຟາມເຫັດຢູ່ສະຫວັນບໍ່ ຫຼືວຽງຈັນບໍ່ ຫຼວງພະບາງ ຕິດຕໍ່ກັບເຈົ້າແຂກໃຫຍ່ ຂໍຈັບ ເຖົ້າແກ່ ບໍ່ແມ່ນເຖົ້າແກ່. ສະແດງວ່າເຈົ້າ ສະແດງວ່າເຈົ້າມີບຸນຫຼາຍເຕີບເນາະ. ໂອ້ ຢູ ບໍ່ເຂົ້າໃຈເລີຍ. ຮະ? ບໍ່ເຂົ້າໃຈເລີຍ. ອັນນັ້ນ ອະທິບາຍໃໝ່. ເຈົ້າໜຶ້ງແລ້ວແມ່ນບໍ່ນີ້? ໂຕນີ້ໜຶ້ງແລ້ວ ປະໃຫ້ມັນເຢັນແລ້ວເຮົາເອົາສຳລີອອກ. ເຮົາຊິມີເຊື້ອ ມີເຊື້ອມາໃສ່ອີກເດ້. ເຮົາເອົາເຊື້ອໃສ່ແລ້ວເຮົາເອົາສຳລີໃສ່ ແລ້ວເຮົາເອົາເຈ້ຍໜັງສືພິມອັດ ແລ້ວເອົາຢາງຮັດໄວ້. ແລ້ວເຮົາເອົາໄປຕັ້ງ ປະໄວ້ເດືອນໜຶ່ງ ມັນກິນແບບເຊື້ອມັນຂາວລົງໄປ ເຮົາເອົາໄປຕັ້ງ ແລ້ວເຮົານ້ຳຫົດແລ້ວມັນຈຶ່ງອອກ. ເອົານ້ຳຫົດໄປເລີຍ ຫົດອັນນີ້ເບິດ. ຫົດໂຕນີ້ ແຕ່ບໍ່ໃຫ້ນ້ຳເຂົ້າ ຖ້ານ້ຳເຂົ້າມັນເນົ່າ. ເຮັດໝົກບັດນີ້ ໝົກເຫັດ ໝົກເຫັດ. ຊ່ຽວຊານມາກວດ. ເຊິ່ງມີນ້ຳທັງລຸ່ມບໍ່? ມີ. ກໍຄືໜຶ້ງເຂົ້າເລີຍຫວາ? ມັນບໍ່ເປື່ອຍບໍ່? ບໍ່ ນັ້ນແຫຼະກັນຮ້ອນ. 3 ຊົ່ວໂມງແມ່ນບໍ່? 3 ຊົ່ວໂມງ. ເອົາ ໄຟມອດແລ້ວ ເຮັດໃດມັນຊິຮອດ 3 ຊົ່ວໂມງ? ໜຶ້ງຕັ້ງແຕ່ຮອດງານ ເຊົ້າເລີຍ. ອໍ ຄັກເນາະ. ວ່າເຮັດງ່າຍນະ ໄປ ໄປເຮັດເອງ. ເຮັດນຳພໍ່ ເຮັດພໍໄດ້ກິນນຳເດ້ ໄດ້ຫຼາຍ. ຈຽບໃສ່ລົດກໍບໍ່ໄດ້ ບັດນີ້ນ້ຳຢາກບອກໃສ່ກະຕ່າລົດເອົາເມືອ ເຈົ້າກໍຢາກໃຫ້ເອົາເມືອ. ຊິເອົາໄປສັ່ງເຈົ້າບັດນີ້ຮະ? ໂອ້ ເຈົ້າຊິເອົາໄປສັງ? ໂອ້ຍ ຍິ້ມຖືກ ໂອ້ຍ ຖືກກ້ອງຍິ້ມ. ເມື່ອຄືນນີ້ຖ່າຍຮູບໂປ້ໜຶ່ງ ມັນຈະຂາຍເລີຍ ຂາຍແຕ່ຟິມບໍ່ມີ. ແອັກຊັນວ່າຊັ້ນ ຖ່າຍເອົາ ຖ່າຍເອົາ ແອັກຊັນ ຟິມບໍ່ມີ. ຮັລໂຫຼໄດ້ໄໝ? ຍິ້ມ ຍິ້ມ ເອົາ ເຊຮັລໂຫຼເດີ ຍິ້ມ ຍິ້ມ ເຊຮັລໂຫຼໃສ່ອາເມລິກາເດີ. Hello America. Hello America. ໂອ້ຍ ແມ່ນຜູ້ສັ່ງ. ໂອ້ຍ ຕາຍ ຂີ້ຮ້າຍແທ້. ມາຂີ້ຮ້າຍແທ້. ຮະ? ຈະແມ່ນມັນພະໂລເວີຍ ຢ່າພະໂລຫຼາຍ. ເກືອ ຮະ? ດີເກືອ ດີເກືອ ດີເກືອ. ອັນນີ້ລະເຊື້ອນະ. ເອີ ອັນນີ້ມັນເປັນປູນ ຢິບຊຳ ບໍ່ແມ່ນປູນໄດ໋ ຢິບຊຳ ຢິບຊຳ. ພາສາທາງເຮົາອັນນີ້ເນາະ ພາສາຫຍັງວະຮະ? ເຂົາເຈົ້າຮ້ອງ ອັນນີ້ກໍຊື້ຢູ່ໄທໝົດໄດ໋. ໂອ້ ລາວມັນບໍ່ມີເລີຍໝົດ. ລາວນີ້ ບໍ່ແມ່ນເກືອວະນະ ຊື້ມາເປັນເທື່ອໜຶ່ງ 50 ຄືເກືອເນາະ ມັນດີເກືອໂຕນີ້ຫັ້ນນະ ດີເກືອ. ແລ້ວກໍມີປູນອີກເດ້ ໃສ່ ອັນນີ້ຫັ້ນປະສົມກັບອັນ ເອີ ປະສົມກັບຂີ້ເລື່ອຍ ປະສົມຂີ້ເລື່ອຍ ແລະ ອັນນີ້ປູນບໍ່? ບໍ່ ອັນນີ້ຢິບຊຳປູນ. ອັນນີ້ປູນ ອັນນີ້ສຳລັບຫຍັງ? ອັນນີ້ກໍປະສົມ ໃສ່ນຳກັນ ປະສົມເຂົ້າກັນສາມອັນ ແລ້ວກໍເອົາໄປປະສົມຫັ້ນ. ອໍ ບັດເຊື້ອເຫັດນີ້ສຳລັບຕົວໃດ? ເຊື້ອເຫັດ ມັນເປັນເຈັດ ມັນເຊື້ອ ໄດ້ຊິເອົາລົງເບິ່ງ. ອອດ ຢູ່ພື້ນນີ້ແມ່ນຫຍັງອອດ? ອັນນີ້ແຫຼະ ຈັກໜ້ອຍຂ້ອຍກໍເອົາໄປຫົດນ້ຳມັນກໍອອກແຫຼະ. ອໍ ອັນນ່າ ຫົດນ້ຳຈະມາອອກຈັ່ງໃດ? ອັນນັ້ນມັນຕ່າງຫາກອີກບໍ່ນະ? ແລະ ໂຕຂາວໆນີ້ຊິບໍ່ມີ ບັດເວລາເຮົາເອົາໄປໃສ່ນະ ມັນອອກຂາວເປັນຊີ້ແຫຼະ. ຈະປົນນ້ຳຫຼາຍປານໃດ? ໂຕນີ້ບໍ່ໄດ້ປົນນ້ຳ ມີແຕ່ປົນນ້ຳກັບຂີ້ເລື່ອຍເລີຍ. ໂຕນີ້ມີແຕ່ເຮົາເອົາໄປເຄາະ ເຄາະໃຫ້ມັນແຕກອອກຈາກກັນ. ການວິທີທາງປູກເຫັດຢູ່ເມືອງລາວ. ຢ່າສະຫາວຫຼາຍ ຫາວ ເພື່ອຄວາມຫຍັງກະ ເຂົາຮ້ອງຫຍັງກະອັນນີ້ ເຊື້ອເຫັດ ເຊື້ອເຫັດ. ມັນເປັນແບບຊີ້ເລີຍແມ່ນບໍ່? ເປັນຝຸ່ນແບບຊີ້ເລີຍແມ່ນບໍ່? ອັນນີ້ຄືເຈົ້າຊິເອົາເມັດ ມັນເຈົ້າຊິເອົາໃສ່ແບບໃດແຫຼະ? ເຮົາເຄາະໃຫ້ມັນແຕກອອກໝົດ ມັນກໍເປັນເມັດເຂົ້າ ແລ້ວເຮົາກໍໄຖອອກຖອກໃສ່ປາກໂຕນັ້ນ. ຖອກໃສ່ແຕ່ລະ ຈັກຊິໃສ່ໜ້ອຍໃສ່ຫຼາຍປານໃດ? ກຳນົດມັນນັ້ນ ແກ້ວໜຶ່ງໃຫ້ມັນໄດ້ປະມານ 20 ຖົງ 20 ຖົງ ແກ້ວໜຶ່ງ. ກໍມາຂາຍແບບເປັນແກ້ວແບບຊີ້ເລີຍບໍ່? ເຂົາຂາຍເປັນແກ້ວແບບຊີ້. ແກ້ວໜຶ່ງເທົ່າໃດຫັ້ນ? ແກ້ວໜຶ່ງ 1000 ກີບ. ໄດ້ 20 ຖົງ ເຂົາຊື້ຕໍ່ 1000 ກີບ. ໄດ້ຕັ້ງ 20 ຖົງພຸ້ນນະ. ໄດ້ໜ້ອຍແລ້ວຊັ້ນເນາະ ກໍຊື້ເປັນຕັງໄທພຸ້ນແຫຼະເນາະ. ຊື້ມາເຮັດເທື່ອໜຶ່ງ 50-60 ແກ້ວ ບາງເທື່ອກໍ 100. ນັ່ງລົງນີ້ ເອົາໄປຖ່າຍເອົາເຈົ້າ.